ຄງການມື້ລະຖົງ One Bag a Day ເປັນກິດຈະກຳດ້ານສັງຄົມທີ່ມຸ່ງເນັ້ນການຮັກສາຄວາມສະອາດ ແລະ ອະນຸລັກສິ່ງແວດລ້ອມ, ໂດຍເລີ່ມຕົ້ນຈາກແນວຄິດງ່າຍໆ ຄົນໜຶ່ງຖົງໜຶ່ງ ໃນການເກັບຂີ້ເຫຍື້ອມື້ລະໜຶ່ງຖົງ. ຫຼັງຈາກເລີ່ມດຳເນີນມາໄດ້ພຽງເດືອນກວ່າ, ໂຄງການດັ່ງກ່າວໄດ້ຮັບການຕ້ອນຮັບຈາກປະຊາຊົນຢ່າງກວ້າງຂວາງ, ຈົນສາມາດຂະຫຍາຍສະມາຊິກໄດ້ເກືອບ 200 ຄົນ ແລະ ກະຈາຍຢູ່ສາມແຂວງ ກໍຄື ແຂວງຈຳປາສັກ, ນະຄອນຫຼວງວຽງຈັນ ແລະ ແຂວງອຸດົມໄຊ. ຂະນະດຽວກັນ, ຫຼາຍແຂວງອື່ນໆກໍໄດ້ເລີ່ມເຄື່ອນໄຫວດຳເນີນກິດຈະກຳເກັບຂີ້ເຫຍື້ອຕາມແນວຄິດຂອງໂຄງການນີ້ແລ້ວ ເຊັ່ນ ແຂວງຫຼວງພະບາງ, ແຂວງອັດຕະປື ແລະ ແຂວງເຊກອງ. ນອກນັ້ນ, ໃນບາງເມືອງຂອງຫຼາຍແຂວງຍັງໄດ້ມີກຸ່ມຊາວໜຸ່ມໄວໜຸ່ມ ແລະ ພໍ່ແມ່ປະຊາຊົນທີ່ມີຈິດສຳນຶກຮັກສາສິ່ງແວດລ້ອມ ເຂົ້າຮ່ວມກິດຈະກຳຢ່າງຄຶກຄື້ນ. ສາມາດສັງເກດໄດ້ຈາກການອອກເກັບຂີ້ເຫຍື້ອຕາມພື້ນທີ່ສາທາລະນະ ແລະ ການໂພສແບ່ງປັນກິດຈະກຳຜ່ານສື່ສັງຄົມອອນລາຍຕ່າງໆ. ສຳລັບແຂວງຈຳປາສັກ ເຊິ່ງເປັນພື້ນທີ່ຕົ້ນແບບຂອງໂຄງການ, ປັດຈຸບັນມີສະມາຊິກຊາວໜຸ່ມໄວໜຸ່ມປະມານ 100 ກວ່າຄົນ, ເຊິ່ງສ່ວນໃຫຍ່ເປັນນັກຮຽນ, ນັກສຶກສາ, ພະນັກງານລັດ ແລະ ພະນັກງານເອກະຊົນ. ບັນດາສະມາຊິກໄດ້ນຳໃຊ້ເວລາວ່າງຫຼັງເລີກຮຽນ, ເລີກວຽກ ໃນການອອກເກັບຂີ້ເຫຍື້ອ ຄວບຄູ່ກັບການອອກກຳລັງກາຍ ແລະ ສ້າງສາຍພົວພັນອັນດີລະຫວ່າງກັນແລະກັນ. ໂຄງການມື້ລະຖົງ One Bag a Day ຖືເປັນກິດຈະກຳທີ່ສ້າງສັນ, ບໍ່ພຽງແຕ່ຊ່ວຍຮັກສາຄວາມສະອາດໃນຊຸມຊົນ, ແຕ່ຍັງສົ່ງເສີມສຸຂະພາບ, ສ້າງຈິດສຳນຶກການຮັກສາທຳມະຊາດ ແລະ ເສີມສ້າງຄວາມສາມັກຄີໃນສັງຄົມ, ໂດຍສະເພາະໃນກຸ່ມຊາວໜຸ່ມໄວໜຸ່ມທີ່ກຳລັງກາຍເປັນກຳລັງທີ່ສຳຄັນໃນການຮ່ວມສ້າງສັງຄົມສະອາດ ແລະ ຍືນຍົງໃນອະນາຄົດ.